ບໍ່ໄດ້ມີເດ້ທຸກຄົນ. ເຂົ້າດາວ 14 ກຸມພາ ຈັກສົງການນີ້ກໍຍັງໂສດ. ດຽວ ໂສດຕັ້ງແຕ່ເຂົ້າດາວພຸ້ນບໍ່? ແມ່ນ. ເຂົ້າດາວກໍໂສດ. ໂສດ. ອໍ ຄົນດຽວ. ວັນວາເລນທາຍ ກໍໂສດ. ສົງການ ໂສດ. ມີລະຕິສົງການນີ້. ຊອກຫາເດີ ສົງການນີ້ເດີ. ກຳລັງຊອກຫາສົງການ. ແມ່ນ ຕາມຫາຄູ່ໄປຫຼິ້ນສົງການ. ອັນນີ້ແມ່ນຫຍັງ? ຄີງ. ພາສາໄທເອີ້ນແນວໃດ? ຮີງ. ຮີງ. ແມ່ນ. ພາສາລາວ? ບໍ່ຮູ້. ບໍ່ຮູ້. ແຈ່ວນ້ຳຜັກນີ້ກິນກັບຫຍັງແດ່ໄດ້? ກິນເມ້ງກໍໄດ້ ກິນກັບຊອຍປາ ຫຼືວ່າຕົ້ມຜັກ ໜຶ້ງຜັກກໍກິນໄດ້. ອໍ ແມ່ນ. ຕົ້ມປາ ຊອຍປາ ປີ້ງຫຍັງກໍຈ້ຳນີ້ກໍໄດ້. ແຕ່ຄືແບບ ສົມມຸດແບບປານີ້ເຮັດລາບນີ້ໃສ່ຄີງນີ້ແຊບເນາະ. ແຊບ. ຂາດຮີງນະ ໂອ້ ຖືວ່າ ຂາດໃຈເລີຍ. ແມ່ນ. ສະບາຍດີ. ສະບາຍດີ. ໂອ້ ມື້ນີ້ເພິ່ນໃສ່ສິນເນາະທຸກຄົນ. ມື້ນີ້ບ່າວໄທບ້ານນອກມາຫຼິ້ນເຮືອນຂອງສາວຜູ້ໄທອີກແລ້ວເນາະ. ມາກັບບ່າວນອມເນາະ. ເຈັບຄໍຍັງຄຸມໃຫ້ມາເນາະທຸກຄົນເນາະ. ໂອ້ ສະບາຍດີ. ເປັນໃດມາຜູ້ດຽວເປັນໃດ? ບໍ່ມ່ວນ. ຢ້ານເຂົາເຈົ້າກັດກິນຕິ? ຢ້ານເຂົາລົມ. ໂອ້ ໂພດໂພເນາະ. ບໍ່ໄດ້ມາຫຼາຍມື້ແລ້ວເນາະພີ່ນ້ອງເນາະ. ບໍ່ມີນະ. ມື້ນີ້ນ້ອງນົກກະຢູ່ເຮືອນຄືເກົ່າທຸກຄົນເນາະ. ແມ່ນ. ມື້ນີ້ງາມ ງາມເປັນພິເສດເດີມື້ນີ້ເດີ. ສະບາຍດີຜູ້ສາວທາງຫຼັງ ສາວຫຍັງ? ສາວຫຍັງ? ສາວໄລ. ສາວໄລເນາະ. ອໍ ເປັນຄັ້ງແລກເນາະທີ່ລາວໃສ່ສິນເນາະ ຫຼືວ່າພາສາໄທເອີ້ນວ່າຈັ່ງໃດ? ໄທເອີ້ນ ຜ້າຖົງ. ຜ້າຖົງເນາະ. ສາວຜູ້ໄທໃສ່ສິນເນາະ ຫຼືວ່າໃສ່ຜ້າຖົງເນາະ. ງາມເປັນພິເສດມື້ນີ້. ສຽງບໍ່ມ່ວນກໍຂໍໂທດນຳພີ່ນ້ອງເນາະ ເຈັບຄໍເນາະທຸກຄົນເນາະ. ເຂົາຂຶ້ນໄປຮ້ອງເພງເດີ ນັກຮ້ອງ ຮ້ອງເກົ່າ ຮ້ອງເກົ່າ. ນ້ອງອັນຫຍັງເກາະ ນ້ອງນົກບໍ່ໄດ້ໄປໃສບໍ່ມື້ນີ້? ບໍ່ ບໍ່ໄດ້ໄປໃສ. ອໍ ແມ່ນ. ແລ້ວລະບໍ່ວຽກຫຍັງຕ່າງໆກະ? ພວກມັນ ຈັກມື້ໃດແບບວ່າຍັງເກັບເຫງົ້າເໝັນ. ອໍ ເກັບເຫງົ້າເໝັນ. ອໍ ຜູ້ໄທເອີ້ນມັນນີ້ວ່າເໝັນ. ແມ່ນ. ເໝັນນີ້ຄືມັນ. ແມ່ນ. ອໍ ມັນເນົ່າ ບໍ່ ເຈົ້າປູກເໝັນ ມັນບໍ່ເໝັນບໍ່ຊະ? ຮະ? ປູກມັນຫຼືປູກເໝັນ? ບ້ານເຈົ້າເອີ້ນ ປູກເໝັນເນາະ. ແມ່ນ. ປູກປີໜຶ່ງກໍບໍ່ເໝັນເນາະ. ໂອ້ ຫາກໍຮູ້ເດ້ທຸກຄົນ ມັນນີ້ເນາະ ມັນສຳປະຫຼັງນີ້ເຂົາເອີ້ນວ່າເໝັນເນາະ. ບັດເໝັນແທ້ບໍ່ຈັກເພິ່ນເອີ້ນຈັ່ງໃດບໍ່ຮູ້ນະ. ຍັງມີເຫຼືອຢູ່. ກິນເຂົ້າກັບຫຍັງມື້ນີ້? ຄືວ່າງາມເປັນພິເສດເນາະມື້ນີ້. ກິນເຂົ້າກັບຕົ້ມຜັກ. ຕົ້ມຜັກ. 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 ແມ່ນ. ອໍ ກິນເຂົ້າກັບຕົ້ມຜັກເນາະ. ໂອ້ ສະບາຍດີ ອັນນີ້ນ້ອງສາວ. ສະບາຍດີ. ສາວນ້ອງ ອາຈານມາ. ເພິ່ນກຳລັງທຸບອັນນ້ຳແຂງເນາະ ຫຼືວ່ານ້ຳກ້ອນເນາະ. ຖ້າຜູ້ໃດເບິ່ງຄລິບນີ້ ຖ້າບໍ່ມັກລາວ ລາວກໍຊິເອົານ້ຳກ້ອນນີ້ແຫຼະທຸບໃສ່ເນາະ. ຟ້າວມັກລາວເດີເນາະ ສາວນົກເນາະ. ແມ່ນ. ເບິ່ງແລ້ວບໍ່ມັກບໍ່ໄດ້ເດ້ເນາະ. ແມ່ນ ຕ້ອງມັກໄປ. ເອົາ ຕ້ອງມັກໄດ໋ ເຫັນວ່າບໍ່ງາມກໍຊ່າງເລີຍ ມັກເນາະ. ເພິ່ນວ່າໃຜເບິ່ງຄລິບນີ້ແລ້ວບໍ່ກົດໄລກົດແຊ ແລ້ວບໍ່ມັກເພິ່ນ ເພິ່ນກຽດເດີທຸກຄົນເດີ. ເພິ່ນກຳລັງທຸບແຂງເນາະ ນ້ຳເປັບຊີເນາະ. ເປັນໄດ້ຜັກກາດນ້ອງຍັງຢູ່ບໍ່ ແຄມເຊນະ ເບິດແລ້ວບໍ່? ເບິດແລ້ວ. ເບິດແລ້ວ. ແກ່ ແກ່ເບິດແລ້ວ. ນ້ຳຜັກໝົດ. ລົງໄປຫົດຫຍັງອີກ? ຮະ? ຊິລົງໄປຫົດຫຍັງ? ຫຍັງ ຜັກໂບ່ງນີ້ ແຕ່ຜັກໂບ່ງຢ່າງດຽວ. ແມ່ນ ກັບຜັກຫອມ. ອໍ ແລ້ວລະຕິ ສົ້ມຜັກນະ ໄດ້ລະຕິ ເຮັດແລ້ວລະ ໄດ້ກິນ ກິນໄດ້ລະບໍ່ຕອນນີ້? ກິນໄດ້ແລ້ວ. ກິນໄດ້ແລ້ວ. ນ້ຳຜັກນັ້ນ ສຸອ້າຍເມືອແລ້ວ ສຸອ້າຍເອົາມາກິນ. ດຽວອ້າຍຊິມເບິ່ງເດີ. ບໍ່ລະ ຊິມແທ້ແລ້ວ ກິນເບິ່ງເປັນຈັ່ງໃດເນາະ ເພາະວ່າຂ້ອຍກໍຍັງບໍ່ເຄີຍກິນສົ້ມຜັກ ເອີຍ ນ້ຳຜັກຂອງສາວຜູ້ໄທ. ຄິດວ່າ ຫວັງວ່າແຊບແຫຼະ. ງາມທຸກຄົນເນາະ. ໂອ້ ງາມໆ ລາວໃສ່ສິ້ນມື້ນີ້. ສາວນ້ອມຄືບໍ່ໃສ່ສິ້ນ? ບໍ່ຖະໜັດເນາະ. ບໍ່ ປົກກະຕິກໍບໍ່ໄດ້ໃສ່ແມ່ນບໍ່? ຮະ? ຫຼືວ່າບາງມື້ບໍ່? ໃສ່ບາງມື້ບໍ່? ຕອນເຊົ້າແບບວ່າເຮັດວຽກບໍ່ ກວາດທີ່ລ້າງນີ້ກໍໃສ່. ອໍ ເວລາປັດກວາດເຮືອນຊານນີ້ກໍໃສ່. ອໍ ແຕ່ຖ້າເວລາອັນໄປລົມຜູ້ບ່າວແມ່ນບໍ່ໃສ່? ແມ່ນ ບໍ່ໃສ່. ແບບຢູ່ເຮືອນນີ້ແບບວ່າຫຼິ້ນກັບໝູ່ຫັ້ນໃສ່. ອໍ ແນວນັ້ນເນາະ. ແມ່ນ. ຄັນວ່າຜູ້ບ່າວມາຫານີ້ໃສ່ກາງເກງຂາສັ້ນບໍ່? ບໍ່ ແຂນຍາວ. ອໍ ແຂນຍາວ. ກໍດຽວວ່າຜູ້ບ່າວຫາມາຫາແລ້ວ ຢ່າຟ້າວເດີ ຂ້ອຍໄປປ່ຽນກາງເກງກ່ອນ. ບໍ່ໃສ່ເນາະ. ຖ້ານ້ອງເຕັ້ນດອງໆ ໃສ່ກະໂປງແມ່ນບໍ່? ແນ່ ໂອ້ຍ ເທີ ສອງພີ່ນ້ອງ ສາມພີ່ນ້ອງຢູ່ໃນນີ້. ອັນນີ້ຜູ້ສາວມາໃໝ່ເນາະ ເຮືອນລາວກໍໃກ້ໆກັນນີ້ແຫຼະ. ລາວອາຍກ້ອງ. ອໍ ສາວມາໃໝ່. ສາວເນາະ ເປັນສອງສາວຢູ່ເຮືອນແຫຼະ ກຳລັງຕຳສົ້ມເພີນີ້. ໝາກຖົ່ວແຮ່ ໝາກຖົ່ວແຮ່. ໂດຍ. ອ້າວ ໝາກຖົ່ວແຮ່ເພິ່ນວ່າພີ່ນ້ອງ ເພິ່ນຊິຕຳສົ້ມສູ່ກິນເນາະ ກັບສາວນົກເນາະທຸກຄົນ. ອັນນີ້ຄືເຮືອນຄົວຂອງເພິ່ນເນາະ. ປາດ ເຮືອນຄົວເຈົ້ານີ້ເນາະ ສຸດຂະໜາດ. ເພິ່ນຊິເຮັດແຈ່ວຫຍັງກ່ອນນີ້? ແຈ່ວຂີ້ສູບ. ແຈ່ວຂີ້ສູບ ນຳຜັກນັ້ນແຫຼະ. ນຳຜັກທີ່ເຈົ້າເຮັດມື້ນັ້ນແມ່ນບໍ່? ແມ່ນ. ໂອ້ ມື້ນີ້ກໍໄດ້ມາຊິມແລ້ວພີ່ນ້ອງ. ອັນນີ້ແມ່ນຫຍັງ? ຂີງ. ພາສາຜູ້ໄທເອີ້ນແນວໃດ? ຫິງ. ຫິງ. ແມ່ນ. ພາສາລາວ? ບໍ່ຮູ້. ບໍ່ຮູ້. ລາວຊິເຮັດແຈ່ວຂີງເນາະ ຄືໝາກຖົ່ວແຮ່ນີ້ ເພິ່ນຈະຕຳແຈ່ວຂີງກັບ ຂີງເນາະ ຫຼືວ່າຫິງ ໃສ່ກັບນ້ຳຜັກເນາະ. ອໍ ໄປນີ້ທຸກຄົນ ດຽວມາເບິ່ງເຮືອນຄົວຂອງເພິ່ນເນາະ. ນີ້ແຫຼະເຮືອນຊານຂອງນ້ອງນົກອີກແລ້ວພີ່ນ້ອງ. ບໍ່ໄດ້ລຳຄານຊຸມອ້າຍມາຕິ? ບໍ່ໄດ້ອັນນັ້ນຕິ? ບໍ່. ອ້າຍຄາວຽກໄດ້ຍັງບໍ່ທັນໄດ້ມາເທື່ອ. ຄຸມໃຫ້ອ້າຍມາຢູ່ໄດ໋ ຄົນທາງລຸ່ມນະ. ມາແດ່ເພິ່ນວ່າ ມາຜູ້ດຽວຂ້ອຍຢ້ານ. ຢ້ານຜູ້ໃດ? ນ້ອງໆເພິ່ນກໍຕ້ອນຮັບຢູ່ເດ້. ຄັນຢາກຊື້ຢາກກິນເຂົ້າກໍຊື້ຂອງກິນມາແຕ່ບ້ານດົງໃຫ້ນ້ອງເພິ່ນເຮັດໃຫ້ເນາະ ສາວນົກເນາະ. ຖ້ານ້ອງວ່າງ ນ້ອງຢູ່ເຮືອນ ນ້ອງກໍຢູ່. ຖ້ານ້ອງໄປໄຮ່ໄປສວນ ໄປເຮັດນັ້ນເຮັດນີ້ ເພິ່ນກໍບໍ່ວ່າງ ເພິ່ນກໍເຊັດບອກວ່າບໍ່ວ່າງເນາະ. ອັນນີ້ກໍຍັງບໍ່ທັນໄດ້ໄປເດ້ ໄປເກັບເຫງົາເໝັນນະ. ຈັກໂມງໄປ? ປະມານມື້ຮືມັນໄປເກັບ. ມື້ອື່ນມື້ຮືບໍ່? ແມ່ນ. ອໍ ແຈ່ວຂີງເນາະ ມາລອງກິນເບິ່ງຈັກໜ້ອຍ ນ້ຳຜັກຂອງເພິ່ນເນາະ. ໄດ້ຊິມແທ້ໆມື້ນີ້. ໂອ້ ອາກາດເລີ່ມຮ້ອນແລ້ວທຸກຄົນ. ຕອນເຊົ້າເຫັນບັກໜາວ ໆ ຕອນເຊົ້າມັກໜາວໆເນາະ. ນີ້ແຫຼະເຮືອນຄົວຂອງເພິ່ນທຸກຄົນເນາະ. ຂໍໂທດພີ່ນ້ອງ ກະໂປງ. ໂອ້ ເພິ່ນຕຳແຈ່ວສູ່ກິນ. ແມ່ນເມົາຄ້າງບໍ່? ບໍ່. ອໍ ບໍ່ໄດ້ເມົາຄ້າງ. ແມ່ນ. ແລ້ວ 14 ກຸມພາເດ້ ນ້ອງໄປໃສຊັ້ນ? ນອນ. ນອນ. ແມ່ນ ບໍ່ມີຄູ່ຄືເຂົາ. ຄົນບໍ່ມີຄູ່ຄືເຂົາ ກໍເລີຍນອນ. ແມ່ນ. ອໍ ຄືຈັ່ງໝູ່ນ້ອງທີ່ມີຄູ່ມີຫຍັງ ເພິ່ນໄປໃສບັດນີ້? ໄປສະຫຼອງກັນບໍ່? ແມ່ນ. ອໍ ໄປສະຫຼອງກັນເນາະ. ບ່າວມາໃຫ້ສໍ້ດອກໄມ້. ມີຜູ້ບ່າວມາໃຫ້ສໍ້ດອກໄມ້. ແມ່ນ. ອໍ ເຈົ້າບໍ່ມີກໍເລີຍນອນ. ແມ່ນ ກັບນ້ອງສາວ. ປາດໂທ້ ເວົ້າເປັນຕາລຸໂຕນແທ້ເນາະ. ບໍ່ມີຄົນໃຫ້ສໍ້ດອກໄມ້ເລີຍ. ຈັກມາຕະຫຼອດ ຄາວຽກ ໂອ້ຍ ເລີຍບໍ່ໄດ້ຄ່ອຍມາ. ນີ້ນ້ຳຜັກນີ້. ໂອ້ ອັນນີ້ນ້ຳຜັກ. ແມ່ນ. ນ້ຳຜັກທີ່ນ້ອງຕຳເຮັດຂີ້ສູບເນາະ. ແມ່ນ ຕົ້ມ ຕົ້ມ. ເປັນນ້ຳຜັກກາດເນາະພີ່ນ້ອງ ນ້ຳຜັກກາດດອງອີ່ຫຍັງປະມານນີ້ເນາະ. ແມ່ນ. ເພິ່ນດອງແລ້ວກໍມັນກໍຈະເປັນນ້ຳແບບນີ້ ແລ້ວເພິ່ນກໍຈະມາໃສ່ແຈ່ວ ກິນກັບໝາກຖົ່ວ ກິນກັບ ໝາກຖົ່ວແຫ້ງ. ກິນກັບ ໃສ່ລາບປາໃສ່ຫຍັງກໍໄດ້ແມ່ນບໍ່? ແມ່ນ ກ້ວຍແຈ່ວແບບກິນກັບ ແຊບເລີຍທຸກຄົນ. ເວົ້າງ່າຍໆກໍຄືມັນເປັນນ້ຳ ຄ້າຍໆກັບນ້ຳປາເນາະ. ແມ່ນ. ອັນນີ້ແຕ່ວ່າມັນນັ້ນແຫຼະ ສະໄຕນັ້ນແຫຼະທຸກຄົນ. ຄືປະຕູເຮືອນຄົວຂອງນ້ອງນົກເນາະ. ປາດເດີ ພີ່ນ້ອງເອີຍ ຍາມຄ່ຳມື້ຄືນນີ້ເນາະ ກັນຊົນກັນຕ່ຳ ຕາລຸໂຕນເດີພີ່ນ້ອງ. ຄົນງາມໆປານນີ້ນະ 14 ກຸມພາ ບໍ່ມີຄົນໃຫ້ສໍ້ດອກໄມ້ ຈະບໍ່ໄດ້ຈັກດອກເລີຍ. ບໍ່ ດອກໜຶ່ງກໍບໍ່ໄດ້ນຳເຂົາເລີຍ. ກະຕົ້ນກໍບໍ່. ສຳລັບໝູ່ຄູ່ທີ່ໄດ້ຜູ້ບ່າວຜູ້ສາວ ຄືຊິໄດ້ຫຼາຍດອກຫຼາຍສໍ້ເນາະ. ແມ່ນ ເປັນສໍ້ບັກໃຫຍ່. ຖ້າຜູ້ບ່າວແລ່ນເອົາມາໃຫ້ດອກຜັກກາດກໍຍັງດີເນາະ ຄັນໄດ້ເນາະ. ນີ້ດອກຜັກກາດກໍບໍ່ມີ ບໍ່ມີ ຫຍັງກໍບໍ່ມີ. ຂາດຄົນແຊັດນຳກໍບໍ່ມີ ສີສະເພາະສີຊົມພູກໍບໍ່ມີ. ຕາມຮູ້ໂຕເດີທຸກຄົນ ໃຜເຫັນຄລິບນີ້ກໍຟ້າວມາຈີບລາວເດີ. ເບິ່ງຊົງລາວຄືແບບເຫງົາຄັກເພິ່ນວ່າ ບໍ່ມີ ເພິ່ນວ່າ ແຊັດອີ່ຫຍັງກໍບໍ່ມີໃຜເດັ່ງມາເລີຍ. ແມ່ນ ແຊັດມາຫຍອກແດ່ເດີ ແຊັດມາຫຍອກ. ແທ້ບໍ່? ຢ່າໂຕ້ເຂົາໄດ໋. ບໍ່ ບໍ່ຕົວະດອກ. ສາວຜູ້ໄທໂຕໄມ່ເວັ້ນບໍ່? ແມ່ນ. ດຽວຊິໃຫ້ຜູ້ບ່າວທັກໄປຫາເດີ. ທັກມາໂລດ. ຢ່າລືມຕອບເຂົາໄດ໋. ຕອບ. ໂອເຄ ທຸກຄົນ 24 ຊົ່ວໂມງເລີຍ. ໂອ້ ສຸດອີ່ຫຼີເນາະ. ໄປ ດຽວເຮົາໄປກິນອັນສົ້ມນຳກັນເນາະ. ເອີຍ ກິນຫຍັງເກາະ ພາສາເຈົ້າເອີ້ນຈັ່ງໃດ? ຕຳເມງ. ຕຳເມງ. ເມງນີ້ຄືເມງໝາກຖົ່ວແຮ່. ຄວາມໝາຍວ່າເມງນີ້ກໍຄືເຮົາຕຳແຈ່ວ ແລ້ວກໍມາກິນກັບຖົ່ວແຮ່ ແລ້ວກໍເອີ້ນເມງເນາະ. ແມ່ນ. ແຕ່ລາວເອີ້ນຈັ່ງໃດອີກບໍ່ຮູ້ເນາະ. ບໍ່ຮູ້ ລອງຊີມເບິ່ງດູ ແຊບຫຼືບໍ່ແຊບ. ຢ້ານແຊບເດ້. ເດ້ພີ່ນ້ອງ ນີ້ເພິ່ນບອກລອງຊີມເບິ່ງ ລອງຊີມເບິ່ງ ແຊບຫຼືບໍ່ແຊບບໍ່ຮູ້ເດີ ເພິ່ນວ່າຊີມເອົາເອງ. ຄັນຢາກແຊບອີ່ຫຼີກໍຄືຄຸຍແຈ່ວຫຼາຍໆເນາະ. ແມ່ນ. ມາ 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 ເອົາ ຜູ້ໃດຊິກິນນຳ ກິນໝົດເນາະ. ເຈົ້າກໍບໍ່ກິນແຫຼະ. ກິນນຳກັນນີ້ແຫຼະ. ມາເດີ ມາເດີພີ່ນ້ອງ ກິນ ມາເດີ ແຈ່ວເນາະ ກັບໝາກຖົ່ວແຮ່ເນາະ ແຈ່ວຂີງ. ແຈ່ວຫຍັງວະ? ແຈ່ວຂີ້ສູບ. ແຈ່ວຂີ້ສູບ ຫຼືວ່ານ້ຳຜັກເນາະ. ແມ່ນ. ສຳລັບຜູ້ໃດທີ່ຢາກຫຼັບເນາະ ຫຼືວ່າຢາກນອນນີ້ ຄຸຍຄຳໃຫຍ່ນີ້ ເປັນໃດ? ມັນຍັງເປັນຫຍັງ ຈັກບໍ່ເຄີຍກິນ. ໂອ້ ຂ້ອຍຕຳໃຫ້ຢູ່ເຮືອນ ຂ້ອຍບໍ່ກິນເລີຍເດ້. ມາເຮືອນເຈົ້າພັດກິນເນາະ. ເມື່ອກີ້ນີ້ຖາມວ່າ ອ້າຍເຈົ້າກິນບໍ່ໝາກຖົ່ວແຮ່? ບໍ່ ອ້າຍບໍ່ເຄີຍກິນ ບໍ່ຢາກກິນ ເພິ່ນວ່າ. ມາພີ້ຄືມັກແທ້. ເຊົາຢາກງ່ວງເລີຍເນາະ ເມື່ອກີ້ນີ້ຢາກຫຼັບຄັກເນາະ ພໍໄດ້ກິນແຈ່ວຂີງຂອງສາວນົກ ແລ້ວກະ ໂອ້ ມີແຮງເລີຍ. ແຈ່ວ. ຖ້າຜູ້ໃດຢາກຮູ້ວ່າແຊບອີ່ຫຼີເນາະ ກໍຄື ແຈ່ວຫຍັງກ່ອນລະວະ? ບໍ່ໄດ້ຕ້ອງຊີມ ແຕ່ຢາກຮູ້ວ່າແຊບອີ່ຫຼີກໍຄືດຶກໃສ່ຕາຕົວເອງນະ ແຊບຄັກເລີຍ ແຊບຈົນຢູ່ບໍ່ໄດ້ພຸ້ນແຫຼະ. ລອງເຮັດເບິ່ງເດີ ຄັນຢາກຮູ້ວ່າແຊບນະ ຈັ່ງຊິໄດ້ຮ້ອງດັງໆເລີຍວ່າ ໂອ້ຍ ແຊບວ່ະ ແຊບອີ່ຫຼີ. ເອີ ແຊບອີ່ຫຼີແລ້ວບັດນີ້. ຜູ້ເຄີຍກິນກໍແຊບ ຜູ້ບໍ່ເຄີຍກິນນະບໍ່ຮູ້ແຊບ. ອັນນີ້ເນາະ ສີມັນຈະເປັນແບບນີ້ເນາະ. ນີ້ຄືນ້ຳຜັກເດີ ນ້ຳປາ ແມ່ນບໍ່? ຄືຊິເອີ້ນນ້ຳປາສະໄໝບູຮານເນາະ. ມັນຮ້ອນ ຂະໜາດມັນຖືກມັນຍັງຮ້ອນ. ໂຕອະທິບາຍໃຫ້ອ້າຍແດ່ວ່າ ແຈ່ວນີ້ກິນກັບຫຍັງແດ່ໄດ້? ອະທິບາຍໃຫ້ເຂົາເຈົ້າເບິ່ງແດ່. ກິນກັບໝາກກອກກໍໄດ້. ແຈ່ວນ້ຳຜັກນີ້ກິນກັບຫຍັງແດ່ໄດ້? ກິນເມັງກໍໄດ້ ກິນກັບຊອຍປາ ຫຼືວ່າຕົ້ມຜັກ ໜຶ້ງຜັກກໍກິນໄດ້. ອໍ ແມ່ນ. ຕົ້ມປາ ຊອຍປາ ປີ້ງຊີ້ນ ປີ້ງຫຍັງກໍຈ້ຳນີ້ກໍໄດ້. ແຕ່ຄືແບບ ສົມມຸດແບບປານີ້ເຮັດລາບນີ້ໃສ່ຂີງນີ້ແຊບເນາະ. ແຊບ ຂາດອີກນະ ໂອ້ ຖືວ່າ ຂາດໃຈເລີຍ. ແມ່ນ ກິນບໍ່ໄດ້ອີ່ຫຼີ ເພາະວ່າແຕ່ເກີດມາກໍກິນແຕ່ກັບຂີງລາບປາ ອໍ ລາບປາອີ່ຫຍັງ ໃສ່ກັບຂີງນີ້ເນາະ. ແມ່ນ. ອັນນີ້ເວົ້າງ່າຍຄືນ້ຳປາສະໄໝບູຮານເນາະ. ແມ່ນ. ທີ່ເຂົາເຈົ້າບໍ່ໄດ້ເຮັດນ້ຳປາກະອັນນີ້ເນາະ ເພິ່ນໃສ່ເນາະ. ແມ່ນ. ອໍ ເ ປັນແຈ່ວທີ່ເພິ່ນເຮັດລາບປາເນາະທຸກຄົນ ຫຼືວ່າກິນຊອຍປາເນາະ. ຊອຍປາ ລາບປາ ປີ້ງປາກໍໄດ້ເນາະ. ແມ່ນ. ເຮັດປະມານຈັກມື້ແຈ່ວນີ້? ເຮັດນຳຜັກນີ້ບໍ? ແມ່ນ ເອີ ນຳຜັກນີ້ເຮັດຈັກມື້ ນຳຜັກນີ້? ດົນເດ້ ໄດ້ ປະມານຈັກມື້ຈັ່ງໄດ້ກິນນະ? 10 ປາຍບໍ ບາງທີກໍກວ່າອີກ ເພາະວ່າເຮົາຕ້ອງຕົ້ມ. ຕ້ອງຕົ້ມ. ແມ່ນ. ໃຫ້ມັນລະອຽດເນາະ. ຕ້ອງແບບໄປເອົາຜັກມາ ແລ້ວກໍມາຕຳ ມາຕຳແລ້ວກໍແຊ່ປະມານ 3 ມື້ ແລ້ວກໍປັ່ນ ປັ່ນເຍີ້ມັນ ແລ້ວກໍເອົານ້ຳມັນໄປຕົ້ມ. ໂດຍ ອໍ ມັນແຫ້ງໝົດເລີຍລະ ເອົານ້ຳນະເຈີະເຊີ. ອໍ ຄໍ ມີ ໂຕຄືລອງໄປຂາຍເບິ່ງແຖວຕະຫຼາດເຊົ້າ ເຂົາບໍ່ຊື້ບໍ່? ນ້ຳຜັກ ຂາຍໄດ້ເດ້ ຢູ່ພີ້ກໍເຂົາຂາຍ. ເຂົາຂາຍບໍ່? ແມ່ນ. ແຖວບ້ານດົງນີ້ບໍ່ເຂົາຂາຍ ຫຼືວ່າເຂົາຂາຍຢູ່ ແຖວບ້ານນີ້ ເພາະວ່າຜູ້ມີໄດ້ນະເຂົາຊື້. ເຂົາຊື້. ແມ່ນ. ບາງທີເຂົາ ບາງເຮືອນກໍເຂົາ ອັນນັ້ນເຂົາຂີ້ຄ້ານຫຍັງເຮັດເນາະ. ເຂົາຂີ້ຄ້ານຂີ້ເຮັດ ເຂົາກໍຊື້ເອົາເນາະ. ອໍ ໂອ້ ຖ້າໂຕໄປຂາຍຢູ່ຕະຫຼາດເຊໂປນນີ້ ຄິດວ່າຜູ້ບ່າວມາຊື້ຫຼາຍເດ້. ຈັກແຫຼະ. ແຈ່ວບໍ່ແຊບບໍ່ຮູ້ ແຕ່ວ່າເຂົາຍັງມາຊື້ ຄົນງາມຂາຍເດ້. ບໍ່ມີແຈ່ວ ຄັນສົມມຸດບໍ່ມີແຈ່ວນີ້ກໍກິນກັບນ້ອງນົກກໍໄດ້ເນາະ. ແຊບຢູ່ແລ້ວ ລາວຕຳແຊບ ຕຳແຈ່ວນະ. ມາເດີ ມາເດີທຸກຄົນ ມາເດີ ມາກິນນຳດຽວ. ເອົາທຸກຄົນ ເມື່ອກີ້ນີ້ເຮົາກະໄດ້ກິນອັນນ້ຳຜັກເນາະ ຂອງສາວນົກ ແຊບແຊບພີ່ນ້ອງ. ສຳລັບຜູ້ໃດຢາກກິນ ຫຼືວ່າຢາກຊິມ ຢາກຊື້ ນ້ອງກະຂາຍບໍ່? ຂາຍ. ຂາຍເນາະ ຖ້າມີຄົນຊື້ເນາະ. ແມ່ນ. ອໍ ທຸກຄົນ ມາລອງຊິມເບິ່ງເດີ ນ້ຳຜັກເພິ່ນເດີທຸກຄົນ. ແຊບເດີ. ໂອ້ ຂໍຖາມແດ່ ຕອນນີ້ສະຖານະຫົວໃຈຍັງເປັນແນວໃດ? ເປັນແນວໃດນີ້? ວ່າງໂສດ. ວ່າງໂສດຄືເດັກຄືເກົ່າ. ແມ່ນ. ວ່າງໂສດຄືເກົ່າທຸກຄົນເນາະ. ວາເລັນທາຍ ວ່າຫຍັງ ວັນຫຍັງກໍບໍ່ໄດ້ອິນນຳເຂົາເນາະ. ແມ່ນ. ບໍ່ໄດ້ມີເດ້ທຸກຄົນ. ເຂົ້າດາວ 14 ກຸມພາ ຈັກສົງການນີ້ກໍຢ້ານໂສດ. ດຽວ ໂສດຕັ້ງແຕ່ເຂົ້າດາວພຸ້ນບໍ່? ແມ່ນ. ເຂົ້າດາວກໍໂສດ. ໂສດ. ອໍ ຄົນດຽວ. ວັນວາເລັນທາຍ ກໍໂສດ. ສົງການ ໂສດ. ມີລະຕິສົງການນີ້. ຊອກຫາເດີ ສົງການນີ້ເດີ. ກຳລັງຊອກຫາສົງການ. ແມ່ນ ຕາມຫາຄູ່ໄປຫຼິ້ນສົງການ. ເປັນອັນໃດ ຖ້າສົງການນີ້ບໍ່ມີຄູ່ ມັນມີມ່ວນບໍ່? ໄປນຳໝູ່ມີມ່ວນບໍ່? ມີມ່ວນ. ຕ້ອງໄປນຳຜູ້ບ່າວມ່ວນ. ອໍ ເພາະວ່າໝູ່ໄປນຳຜູ້ບ່າວເບິດ. ອໍ ຖ້າເຮົາໄປນຳໝູ່ກໍອາຍໝູ່ແມ່ນຈັ່ງຊີ້ຫວາ? ອໍ ຄືນ້ອງເພິ່ນເວົ້າວ່າ ນ້ອງເພິ່ນຈະຮີບຫາຜູ້ບ່າວເນາະ ຫຼືວ່າຊອກຫາຜູ້ບ່າວເນາະ ເຮີທັນສົງການເດືອນ 4 ນີ້ເນາະ. ແມ່ນ. ອໍ ເພາະວ່າໝູ່ຄູ່ເພິ່ນນະ ມີຜູ້ບ່າວກັນເບິດແລ້ວ ຍັງແຕ່ຂ້ອຍ. ຄືບ່າວສາວໄວລຸ້ນລາວນີ້ ເຂົາເຈົ້າໄປທ່ຽວງານບຸນຕ່າງໆຫຍັງກະ ເຂົາເຈົ້າກໍຕ້ອງໄປກັບຜູ້ບ່າວຜູ້ສາວເນາະ. ແມ່ນ ເປັນຄູ່. ອໍ ຖ້າຜູ້ສາວນີ້ບໍ່ມີຄູ່ ເຂົາເຈົ້າຈະຢູ່ເຮືອນບໍ່ໄດ້ໄປໃສ. ອໍ ບາງທີກໍຄົນໂສດກໍໄປຕໍ່ຄົນໂສດຫັ້ນ. ອໍ ມີແຟນກໍໄປກັບແຟນ. ແຕ່ວ່າໄປກັບແຟນມັນມີຄວາມສຸກດີກວ່າເນາະ. ແມ່ນ ມັນມ່ວນກວ່າເນາະ. ໄປສົມພະອີ່ຫຍັງນຳກັນ. ອໍ ຢາກໄປຫົດພະນຳກັນ. ແມ່ນ. ນຳດຽວເນາະ. ແມ່ນ. ໂອ້ຍ ຍາກເດ້ທຸກຄົນເນາະ ຄັນບໍ່ມີຄູ່ກໍບໍ່ໄດ້ເນາະ. ແມ່ນ. ເອົາ ທຸກຄົນເຫັນຄລິບນີ້ກະຟ້າວຈີບເພິ່ນນີ້ເດີ ລອງຈີບລອງຄຸຍກັນເບິ່ງ ມາເລົ່າມາເປີດໃຈຄຸຍກັນເບິ່ງ ຫຍັງປະມານນີ້ແຫຼະທຸກຄົນ. ດຽວຄລິບນີ້ບ່າວໄທບ້ານນອກກະຊິໄດ້ລານ້ອງໆເພິ່ນໄປກ່ອນທຸກຄົນ. ດຽວເຈີກັນໃໝ່ຄລິບໜ້າເດີທຸກຄົນເດີ. ໂອເຄ.